ໄປບາດນີ້ ເຂົ້າໄປໃນບາດນີ້ນະ. ນີ້ ເຂົາເອົາໄວ້ຫຍັງເກາະ ສີ ອັນນີ້ຂຽວໆນີ້ນະ ອັນນີ້ນະ ຂຽວໆນີ້ ນີ້ຂຽວໆ ເພິ່ນຫໍ່ໄວ້ໝົດ. ອັນນີ້ອີ່ຫຍັງເກາະ ສີຂຽວເພິ່ນປະໄວ້ນັ້ນເກາະ ໄມ້ມົດກັດໄວ້ຫຍັງ something ນະ. Protect, the net is protect the insect. And the paper is protect weather. ລົມ ເວລາ wind ເວລາຫຍັງ. ເນາະ ປ້ອງກັນຂອງລູກຂອງເພິ່ນເນາະ ມາຈາກຕ່າງປະເທດເພິ່ນ. ນີ້ແມ່ນ net ນີ້ ເປັນມຸ້ງເນາະ ມຸ້ງ ມຸ້ງສຳລັບກັນແມງໄມ້ ໄມ້ມັນກິນ. ແລ້ວກໍຊັ້ນທີສອງຫັ້ນມັນເຈ້ຍ ເຈ້ຍນີ້ສຳລັບກັນລົມເນາະ. ລົມພັດມານີ້ ຫຼົ່ນ ມັນກໍຊິເສຍຫາຍເນາະ. ມີວິທີການສອນໝາກ ວິທີການປະສົມເກສອນຂອງເພິ່ນເນາະ. ຖ້າວ່າເຮົາຊື້ຈາກເພິ່ນໄປກະສອນວິທີ ຕັ້ງແຕ່ການປູກ ການບົວລະບັດ ເປັນຕົ້ນເນາະ ຮອດທີ່ລະ ຮອດສອນປະສົມເກສອນເນາະ ເພິ່ນມີເກສອນປູກ ປະສົມເກສອນ ແລ້ວຫຼັງຈາກນັ້ນແລ້ວກະເດືອນໜຶ່ງ ເຮົາຕ້ອງໄດ້ມາຕອນໝາກມັນ ເພາະວ່າໝາກມັນຊິຫຼາຍ ເພິ່ນວ່າເສັ້ນໜຶ່ງ ອັນນີ້ໄດ້ 15 ໝາກເນາະ. ແຕ່ວ່າມັນຫຼາຍເກີນໄປ ມັນກໍຊິໜັກ ແລ້ວມັນກໍຊິໃຫ້ຂາດເນາະ. ສີຂຽວຍັງກິນບໍ່ໄດ້ຕິ ສີຂຽວນີ້ ຫາແຕ່ເວອັນນັ້ນ ເຫັນບໍ່ ເພິ່ນບໍ່ທັນໄດ້ຕອນເທື່ອໂຕນີ້ນະ. ມັນກໍເລີຍເປັນອັນນີ້ ສີຂຽວຍັງກິນ ເປັນ sample ເພິ່ນເອົາໄວ້ເນາະ. ທີ່ເພິ່ນຕອນລະຫັ້ນ ອັນນີ້ນີ້ອາດຈະແມ່ນວັນທີເນາະ ເດືອນ ເຮົາກໍຍັງບໍ່ເຂົ້າໃຈແນ່ ແຕ່ວ່າເດົາໆນີ້ຄື ຫຼືວ່າແນວໃດ ຫຼືວ່າພັນຂອງແຕ່ລະຕົ້ນບໍ ເຮົາກໍບໍ່ຮູ້ເນາະ. ຫຼາຍຕົ້ນເນາະ ສະຫຼັດ ສະຫຼັດ ອັນນີ້ແມ່ນ sprinkler ເນາະ ທີ່ວ່າເພິ່ນຕ້ອງໄດ້ເປີດນ້ຳໃສ່ ມັນຕ້ອງໄດ້ນ້ຳ. ເພິ່ນຈະເອົາຂີ້ເຫຍື້ອເນາະ ກົບ ທັບໄວ້ ຢາກທີ່ວ່າເພິ່ນຕັດຫຍ້າເນາະ ເຕັມຫຍ້າເນາະ ບໍລິເວນຕົ້ນມັນ. ເອົາ ໂຈະໄວ້ເທົ່ານີ້ກ່ອນເນາະ ເພາະວ່າມັນໄກ ເພື່ອຊິຍ່າງເຂົ້າໄປ. Don't forget to get like and share and subscribe to my channel. ຂອບໃຈເດີທີ່ມາເບິ່ງເດີ. ໂອເຄ ເທົ່ານີ້ແຫຼະ. ຂອບໃຈເດີ.